ເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການປອມໂຕເພື່ອໄປຊື້ບໍລິການຈາກຮ້ານສະປາແຫ່ງໜຶ່ງ. ຫຼັງຈາກນັ້ນໄດ້ພົບຜູ້ຊາຍລາວອາຍຸ 22 ປີ ມີການລັກລອບຄ້າປະເວນີແບບຜິດກົດໝາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ເຮົາໄດ້ມາຈາກຊ່ອງໄທລັດທີວີ ຫຼືວ່າໄທລັດອອນລາຍເນາະ ທີ່ວ່າເຂົາເຈົ້າໄດ້ລົງໄວ້ໜ້າສົນໃຈ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດຂອງໄທເນາະ ໄດ້ມີການປອມໂຕເຂົ້າໄປຊື້ບໍລິການຈາກຮ້ານສະປາແຫ່ງໜຶ່ງຢູ່ໃນຈັງຫວັດຂອນແກ່ນຂອງປະເທດໄທເນາະ. ຫຼັງຈາກນັ້ນກໍທຳການຈັບກຸມ ແລະ ໄດ້ພົບວ່າມີຜູ້ຊາຍລາວອາຍຸ 22 ປີເນາະ ທີ່ວ່າໄປຄ້າປະເວນີແບບຜິດກົດໝາຍຢູ່ໃນຮ້ານສະປາດັ່ງກ່າວເນາະ. ຂ່າວນີ້ເຮົາໄດ້ມາຈາກຊ່ອງໄທລັດອອນລາຍ. ດຽວເຮົາຈະໃຫ້ທ່ານຜູ້ຊົມໄດ້ໄປເບິ່ງຄລິບນຳກັນກ່ອນ. ທຳอะไรกันเนี่ย กำลังดูหนังค่ะ โอเค เอามานั่งรวมกันดีๆ คนไทย คนไทยครับ นั่งลง นั่งลง อ๋อ เดี๋ยวเรา เก็บ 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 โอเค เออ ที่นั่ง ทำอะไรกัน โอ้ เสียงนี้แบบ ถ้าหลับตา แล้วฟังเสียงแบบนี้คือ มันคือช่วงของการบำบัดรีแลกซ์ จริง นวดเท้า นวดหัว นวดคอ บ่าไหล่นะ แต่พักการนวดก่อนครับ เพราะว่าต้องจับต้องเคลียร์ฮะ เพราะเมื่อกี้เดินเข้าไปปั๊บ ทำไมผู้ชายคนนั้นยืนแก้ผ้าโทงเทงแบบนั้นล่ะฮะ ต้องเอาช้างมาแปะนะครับ ปฏิบัติการของตำรวจตรวจคนเข้าเมืองขอนแก่นครับ ตรวจสอบที่บ้านหลังหนึ่งในหมู่บ้านจัดสรรแห่งหนึ่งในตัวเมืองขอนแก่นเลยฮะ เปิดเป็นร้านสปาครับ แต่ชาวบ้านแจ้งเบาะแสบอก คุณตำรวจ นี่ อย่าหาว่าอย่างนั้นอย่างนี้นะ เหมือนเขาจ้างแรงงานต่างด้าวแบบผิดกฎหมายมา แล้วก็ไม่รู้ว่ามันจะมีแฝงอะไรอย่างอื่นหรือเปล่าอะสิ นวดอย่างเดียวหรือเปล่า เออ กลัวจะมีนวดแล้วแถมอย่างอื่นไหมล่ะ เจ้าหน้าที่ก็ฟังหูไว้หูครับ ต้องพิสูจน์ให้ทราบ เอาให้แน่ชัดก่อน ต้องให้ความเป็นธรรมกับทุกฝ่าย ครับ ส่งสายลับเข้าไปล่อซื้อครับ โอ้ เปิดแอปพลิเคชัน โดยเปิดเสียงทิ้งเอาไว้นะ เปิดแอปพลิเคชันเอาไว้ แล้วเปิดเสียงเอาไว้เลย เพื่อให้เจ้าหน้าที่เนี่ยเขารู้ความเคลื่อนไหวอะครับ สายลับ คุณ มีการส่งซิกด้วยวิธีการก็คือ พอฉีกซองถุงยางอนามัยปั๊บ นั่นคือการส่งสัญญาณว่าจับกุมได้ เพราะว่ามันชัดยิ่งกว่าชัดแล้ว หรือว่าเขาจะเอามาสวมนิ้วไว้นวดหรือเปล่า ดอม มันไม่ต้องไหม โทษนะฮะ อันนั้นเรียกว่าถุงมือยาง ไม่ใช่ว่าถุงยาง ฉีกซอง จังหวะฉีกปั๊บ ส่งสัญญาณให้รู้กันว่าจะเข้าจับกุม อันนี้คือเสียงอะไร ถุงยางที่ถูกฉีก มันฉีกเสียงดังอย่างนี้เลยเหรอ อ้าว มันจะได้ชัดๆไง ก็ไปจ่อตรงนั้นไง เออ พอฉีกปั๊บ มันส่งสัญญาณชัดปุ๊บ เอาละสิ ก็ต้องไปค้นสิครับ ผลการตรวจค้นพบสายลับ แน่นอนต้องเจออยู่แล้ว ใช่ เจอผู้ชายเปลือยฮะ เอาผ้าขนหนูมาห่มมาปิดแทบไม่ทันเลย เอาแล้วนี่ห้องอะไรอีกอะเนี่ย โอ้โห ม่านฟ้า ผ้าปูเตียงสีชมพู แหมสีหวานมาก เจอแบงค์ แบงค์ 100 ประมาณ 10 ใบ ค่ะ แบงค์ 500 สองใบ มีถุงยางอนามัยอีก 2 ชิ้น ครับ ฉีกซองไปแล้ว 1 ชิ้น ก็ที่ส่งสัญญาณใช่ไหม อาจจะเมื่อกี้ เนี่ยฮะ ฉันเกลียดเสียงฉีกถุงยางเธอ มาก เอา ขออภัย ขออภัย อาจจะไม่เหมือนเป๊ะตอนเช้า เสียงยังไม่ค่อยมา ขออภัยนะฮะ แล้วก็เจอเจลหล่อลื่นวางอยู่ในห้องครับ ตรวจสอบพบหนุ่มชาว สปป.ลาว อายุ 22 ปีครับ เดินทางเข้าประเทศไทยผ่านด่านตรวจคนเข้าเมืองที่นครพนมเมื่อ 24 เมษา ได้รับอนุญาตให้อยู่ในไทยได้ถึง 22 มิถุนา แต่เขาไม่มีใบอนุญาตทำงาน ยังไม่ได้ขอ work permit ไง ครับ ผู้ต้องหาสารภาพว่าได้รับค่าบริการครั้งละ 1,600 บาทครับ แต่ว่าร้านจะหักค่าห้องพักและค่าบริการต่างๆ 600 บาท ก็คือเข้ากระเป๋าเขาเนี่ย 1,000 เพราะว่าร้านเนี่ยต้องการเอาไว้ 600 โดยที่มีนายวัชระเป็นเจ้าของร้าน เจ้าหน้าที่ก็เลยมีการแจ้งข้อกล่าวหา เป็นบุคคลต่างด้าวทำงานโดยไม่มีใบอนุญาต และแจ้งข้อกล่าวหาร่วมกันค้าประเวณี พร้อมกับคุมตัวชายชาวต่างด้าวอีกจำนวนหนึ่งไปตรวจสอบและแจ้ງข้อกล่าวหาต่อไป ແລະທີ່ຜ່ານໄປກໍຄືຄລິບຕົ້ນເລື່ອງເນາະ ທີ່ວ່າເຮົາຈະເອົາມາເລົ່າໃນມື້ນີ້ເນາະ ກໍຄືຜູ້ຊາຍລາວເນາະ ເຂົ້າໄປຄ້າປະເວນີໃນຮ້ານສະປາແຫ່ງໜຶ່ງໃນຈັງຫວັດຂອນແກ່ນເນາະ ກໍຄືໃກ້ບ້ານເຮົານີ້ແຫຼະ ຂ້າມໄປຂ້າມມາໄດ້ສະບາຍເນາະ. ການຂ້າມໄປຂາຍບໍລິການໃນຝັ່ງໄທເນາະ ນັບວັນນັບເພີ່ມຂຶ້ນ ອັນນີ້ເຫັນຕະຫຼອດ ເພາະວ່າມີການຈັບກຸມຢູ່ຕະຫຼອດເວລາ ຂະບວນການໄປລັກລອບຄ້າປະເວນີໃນແຖບຊາຍແດນເນາະ ໃນຈັງຫວັດຊາຍແດນ ກໍຄືບໍ່ໄດ້ໄປໄກເຖິງກຸງເທບ ຫຼືວ່າພັດທະຍາ ຈະໄປຕາມຈັງຫວັດຊາຍແດນຕ່າງໆ ທີ່ວ່າຢູ່ໃກ້ຄຽງກັນເນາະ ເຊິ່ງວ່າເຮົາຈະລຽງລຳດັບໃນລຳດັບຕໍ່ ຕໍ່ໄປເນາະ. ເມື່ອກ່ອນໄດ້ຍິນແຕ່ຂ່າວ ກໍຄືຜູ້ຍິງໄປຂາຍບໍລິການຕາມສະຖານບັນເທີງຕ່າງໆ ໃນຈັງຫວັດໃກ້ຄຽງ, ແຕ່ໃນຫຼັງໆມານີ້ເນາະ ຜູ້ຊາຍໄປຂາຍບໍລິການເຫັນຫຼາຍຂຶ້ນ, ໂດຍສະເພາະຕາມຮ້ານນວດ, ຮ້ານສະປາ ແລະກະພວກບາໂຮສຕ່າງໆ ຈະມີຜູ້ຊາຍລາວເຂົ້າໄປຂາຍບໍລິການ, ເຊິ່ງເຮົາເອງກໍຈະເຫັນຕາມແຟນເພຈຂອງບາໂຮສ ຫຼືວ່າສະຖານບັນເທີງຕ່າງໆ ທີ່ວ່າຢູ່ໃນປະເທດໄທ, ເຊິ່ງວ່າທ່ານໃດທີ່ວ່າເຄີຍຕິດຕາມຂ່າວ ຫຼືວ່າຄົນພໍມີຊື່ສຽງໃນລາວເມື່ອກ່ອນເນາະ, ຫຼັງໆກໍຜັນໂຕໄປເປັນບາໂຮສຢູ່ໃນປະເທດໄທເນາະ, ເພາະວ່າໃນລາວເຮົາບໍ່ມີບາໂຮສ, ບໍ່ມີບາໂຮສໃຫ້ເຮັດ, ກໍເລີຍວ່າຕ້ອງໄດ້ໄປເຮັດຢູ່ໃນປະເທດໄທເນາະ. ກໍຄືເຫັນຫຼາຍຄົນເນາະ, ເມື່ອກ່ອນພໍມີຊື່ສຽງເນາະ, ມີຊື່ສຽງໃນລະດັບໜຶ່ງຢູ່ໃນປະເທດລາວ, ພໍຫຼັງໆມານີ້ຊື່ສຽງມັນດຣອບລົງເນາະ, ຊື່ສຽງດຣອບລົງກໍຫາເງິນຍາກຂຶ້ນ, ກໍເລີຍວ່າຜັນໂຕໄປເປັນບາໂຮສ ຫຼືບໍ່ກໍໄປຂາຍບໍລິການແບບເຖື່ອນຢູ່ໃນປະເທດໄທເນາະ, ທີ່ວ່າເຄີຍເປັນຂ່າວ ເພາະວ່າເຈົ້າໜ້າທີ່ຕຳຫຼວດທາງໄທເຂົາເຈົ້າກໍມີການກວາດລ້າງເລື່ອງນີ້ບໍ່ແມ່ນງ່າຍເນາະ. ຫຼັງໆມານີ້ຜູ້ຊາຍໄປຂາຍໂຕໃນໄທຄ່ອນຂ້າງທີ່ຈະຫຼາຍເນາະ. ສະຖານທີ່ທີ່ພົບຫຼາຍທີ່ສຸດກໍແມ່ນຕາມເມືອງທ່ອງທ່ຽວຕ່າງໆເນາະຂອງໄທ, ບໍ່ວ່າຈະເປັນພັດທະຍາ, ພູເກັດ ຫຼືວ່າເມືອງອື່ນໆ ທີ່ວ່າມີນັກທ່ອງທ່ຽວຕ່າງຊາດຫຼາຍໆເນາະ, ເຂົາເຈົ້າລວມຕົວກັນກໍຈະມີການຂາຍບໍລິການ, ບໍ່ສະເພາະແຕ່ຄົນລາວດອກ, ຫຼາຍປະເທດທີ່ວ່າໄປຈຸ້ມກັນຂາຍບໍລິການຢູ່ບ່ອນນັ້ນເນາະ. ຈຸດທີ່ຂາຍແທ້ໆ ແນ່ນອນ ສ່ວນໃຫຍ່ກໍຄືແຖວ Walking Street, ບໍ່ວ່າແຖວໃດກໍຕາມເນາະ, ແຖວທີ່ວ່າມີ Walking Street ເພາະວ່າແຖວນັ້ນມັນມີນັກທ່ອງທ່ຽວຕ່າງຊາດຫຼາຍ ຫຼືບໍ່ກໍແຖວຊາຍທະເລ, ແຄມຝັ່ງທະເລ ກໍຈະມີການໄປນັ່ງ ຫຼືວ່າໄປຢືນຕາມຕົ້ນພ້າວຕົ້ນໄມ້ຕ່າງໆ ໃນການຂາຍບໍລິການ, ເຊິ່ງວ່າເຮົາກໍສາມາດເບິ່ງຂໍ້ມູນເຫຼົ່ານີ້ຕາມໂຊຊຽວທົ່ວໄປເນາະ, ບໍ່ວ່າຈະເປັນ TikTok ບໍ່ວ່າຈະເປັນ YouTube Facebook ສາມາດເບິ່ງໄດ້ໝົດ ແລ້ວກໍເຫັນຄົນລາວເຮົາພ້ອມເນາະ. ສະຖານບັນເທີງຕ່າງໆ ທີ່ເປັນແຫຼ່ງລວມຕົວຂອງນັກທ່ອງທ່ຽວຕ່າງຊາດ ກໍໄດ້ຮັບຄວາມນິຍົມໃນການຂາຍບໍລິການເຊັ່ນດຽວກັນເນາະ, ເຊິ່ງວ່າໃນປະເທດໄທກໍບໍ່ໄດ້ວ່າຖືກກົດໝາຍ, ກໍຜິດກົດໝາຍເຊັ່ນດຽວກັນ, ກໍລັກລອບຄືກັບຢູ່ໃນປະເທດລາວຂອງເຮົາ. ໃນລາວເຮົາກໍບໍ່ໄດ້ຖືກກົດໝາຍເລື່ອງຂອງການຄ້າປະເວນີ, ແຕ່ກໍຍັງມີຄົນລັກລອບເຮັດເຊັ່ນດຽວກັນ. ແຕ່ລະປະເທດກໍຈະມີເລື່ອງແບບນີ້ເໝືອນກັນເນາະ, ແຕ່ວ່າປະເທດໃດຈະຫຼາຍໜ້ອຍກໍຕ່າງກັນເທົ່ານັ້ນເນາະ. ຄືກະເທີຍລາວທີ່ວ່າເປັນຂ່າວກ່ອນໜ້ານີ້ເນາະ, ທີ່ວ່າໂດ່ງດັງ ທີ່ວ່າກະເທີຍເມືອງພັດທະຍາເນາະ ພະຍາຍາມຕາມລ່າໂຕ, ອັນນັ້ນກໍໄປຂາຍບໍລິການເຊັ່ນດຽວກັນເນາະ, ກັບຄົນລາວຄືກັນ. ກະເທີຍລາວໄປຂາຍບໍລິການຢູ່ພັດທະຍາກໍຄ່ອນຂ້າງທີ່ຈະຫຼາຍ, ຜູ້ຍິງຜູ້ຊາຍກໍໄປເຊັ່ນດຽວກັນເນາະ, ເຊິ່ງເຮົາເອງກໍພໍຮູ້ໆກັນຢູ່ ເພາະວ່າເຫັນກັນ ຮູ້ຈັກກັນຕາມໂຊຊຽວຕ່າງໆ, ຫຼັງໆກໍໄປໂຜ່ຢູ່ແຖວເມືອງພັດທະຍາເນາະ. ແຕ່ວ່າສ່ວນໜຶ່ງເຂົາກໍຢູ່ຕາມແຖບຊາຍແດນນີ້ແຫຼະ, ສຳລັບກຸ່ມທີ່ວ່າມັກຖືກຈັບຕະຫຼອດ, ສ່ວນໃຫຍ່ນີ້ຢູ່ແຖວພັດທະຍາແຖວນັ້ນບໍ່ຄ່ອຍຖືກຈັບດອກ, ສ່ວນໃຫຍ່ຈະຕາມຫົວເມືອງຕ່າງໆ ທີ່ວ່າຢູ່ໃກ້ກັນ, ຢູ່ຕາມແຄມຂອງນີ້ແຫຼະ. ສ່ວນໃຫຍ່ຄືເວລາໄປລັກເຮັດວຽກ ກໍສ່ວນຫຼາຍກໍຈະພົບຕາມຈັງຫວັດອຸບົນລາຊະທານີ ຫຼືບໍ່ກໍມຸກດາຫານເຊິ່ງກັບສະຫວັນນະເຂດ ຫຼືບໍ່ກໍນະຄອນພະນົມເຊິ່ງກັບຄຳມ່ວນ, ບຶງການເຊິ່ງກັບບໍລິຄຳໄຊ ແລ້ວກໍໜອງຄາຍ, ອຸດອນ, ຂອນແກ່ນເຊິ່ງກັບນະຄອນຫຼວງວຽງຈັນ ຫຼືບໍ່ກໍແຖວເມືອງເລີຍ, ຊຽງລາຍ, ຊຽງໃໝ່ເນາະ, ກໍໄປທາງພຸ້ນລະ, ທາງໄຊຍະ ທາງຫຍັງ ເຂົາກໍຂ້າມໄປເຮັດວຽກຢູ່ໃນຈັງຫວັດໃກ້ຄຽງ ແບບລັກສະນະທ່ຽວໄປທ່ຽວມາ. ພວກນີ້ເຂົາເຈົ້າຈະບໍ່ໄດ້ໄປແບບປະຈຳ, ຄືເຂົາເຈົ້າບໍ່ໄດ້ໄປໄກຫັ້ນນະ. ເວລາເຂົ້າເມືອງ ເຂົາເຈົ້າກໍອາດໃຊ້ພາສະປອດ ຫຼືວ່າປຶ້ມຜ່ານແດນທຳມະດາ ໄປບໍ່ພໍເທົ່າໃດວັນ ເຂົາເຈົ້າກໍກັບເນາະ, ເພາະວ່າເຂົາເນັ້ນໄປຂາຍບໍລິການເນາະ, ໄປແບບເປັນງານເປັນງານ ບໍ່ແມ່ນງານປະຈຳຫັ້ນນະເນາະ. ສົມມຸດວ່າພາສະປອດມັນຢູ່ໄດ້ເປັນເດືອນ ຫຼືຫຼາຍກວ່ານັ້ນເນາະ, ເຂົາເຈົ້າກໍໃຊ້ພາສະປອດເດີນທາງເຂົ້າອອກເນາະ. ບາງທີໃຊ້ປຶ້ມຜ່ານແດນກໍໄປຮັບງານເປັນຈອບເປັນຈອບເອົາເນາະ, ເຂົາເຈົ້າໂທມາແລ້ວກໍໄປແບບນີ້ນະ, ເງິນໝົດແລ້ວກໍໄປ. ສ່ວນໃຫຍ່ຈະເປັນລັກສະນະແບບນີ້ ຄືສາມາດເດີນທາງໄປມາ ແຕ່ວ່າບໍ່ມີ work permit ເນາະ, ບໍ່ມີ work permit. ພວກນີ້ສ່ວນໃຫຍ່ໄປລັກລອບເຮັດວຽກທຳມະດາ. ເມື່ອກ່ອນມີແຕ່ຜູ້ຍິງເນາະ, ຫຼັງໆນີ້ຜູ້ຊາຍຫຼາຍຂຶ້ນທີ່ວ່າໄປຄ້າປະເວນີເນາະ. ແຕ່ກີ້ນີ້ເຮົາສ່ວນໃຫຍ່ກໍເລື່ອງປົກກະຕິຢູ່ແລ້ວ, ກໍຈະມີແຕ່ຜູ້ຍິງຫັ້ນແຫຼະ, ເພາະວ່າມັນບໍ່ໄດ້ເປີດກວ້າງຄືໃນປັດຈຸບັນ. ແຕ່ວ່າໃນປັດຈຸບັນຜູ້ຊາຍສາມາດຄ້າບໍລິການໄດ້ຫຼາຍເນາະ, ເປີດກວ້າງກວ່າເມື່ອກ່ອນແລ້ວ. ສະຖານທີ່ສ່ວນໃຫຍ່ທີ່ພົບແນ່ນອນກໍຄືສະຖານບັນເທີງນີ້ຖືວ່າເປັນອັນດັບຕົ້ນໆເນາະ ສຳລັບຜູ້ຍິງນະ. ຜູ້ຍິງສ່ວນໃຫຍ່ມັກຈະພົບໃນສະຖານບັນເທີງ ຫຼືບໍ່ກໍຮ້ານພວກຄາຣາໂອເກະ ຜັບບາຕ່າງໆ. ອັນນີ້ຜູ້ຍິງສ່ວນໃຫຍ່ມັກຈະຢູ່ແບບນີ້ເນາະ, ແຕ່ວ່າຖ້າເປັນຜູ້ຊາຍກໍຈະເປັນພວກນວດ ຫຼືວ່າພວກສະປາ, ສ່ວນໃຫຍ່ມັກຈະພົບແບບນີ້. ແລະ ລ່າສຸດນີ້ກໍເປັນສະປາເນາະ ທີ່ວ່າຄົນລາວຖືກຈັບຢູ່ຈັງຫວັດຂອນແກ່ນ ກໍເປັນສະປາເນາະ ທີ່ແຝງດ້ວຍການຄ້າປະເວນີ. ສ່ວນໃຫຍ່ເນາະ ຮ້ານນວດມັນກໍຈະຢາກລັກສະນະແບບນີ້ ບໍ່ສະເພາະແຕ່ໃນລາວ ໃນໄທ ຫຼືວ່າປະເທດອື່ນໆເນາະ ຄືກັນໝົດ. ສ່ວນຫຼາຍຈະແຝງດ້ວຍການບໍລິການ ຄືໃນລາວເຮົານີ້ກໍຫຼາຍ ນະຄອນຫຼວງວຽງຈັນນີ້ກໍຫຼາຍ ກໍຮູ້ໆກັນຢູ່ເນາະ. ເລື່ອງຂອງການລັກລອບຄ້າບໍລິການນີ້ ທີ່ຈິງກໍຮູ້ ບໍ່ແມ່ນວ່າເຈົ້າໜ້າທີ່ບໍ່ຮູ້ດອກ ກໍຮູ້ດອກ ແຕ່ວ່າເຮົາກໍບາງທີກໍຢ່ອນຍານກັນໄປແດ່ ບໍ່ໄດ້ແມ່ນວ່າຊິຕຶງຕະຫຼອດເວລາເນາະ. ສະຖານທີ່ເຫຼົ່ານີ້ເນາະ ທີ່ແຝງດ້ວຍການຄ້າປະເວນີ ແທບຈະເປັນເລື່ອງປົກກະຕິຂອງທຸກປະເທດ ປະເທດໃດເຂົາເຈົ້າກໍເຮັດຄືກັນເນາະ ບໍ່ຕ່າງຫຍັງ. ບັນຫາຂອງໄວລຸ້ນລາວເນາະ ສຳລັບໄວລຸ້ນ Gen Z ເນາະ Gen Z ຫຼືວ່າ Gen Z ນີ້ບໍ່ຄ່ອຍມັກເຮັດວຽກງານປະຈຳ ບໍ່ມັກເຮັດວຽກຈຳເຈ ບໍ່ມັກເຮັດວຽກເປັນງານປະຈຳ ຢາກລອງສິ່ງໃໝ່ໄປເລື້ອຍໆເນາະ. ເວົ້າງ່າຍໆກໍຄືຂີ້ຄ້ານແຫຼະ ບໍ່ຄ່ອຍຢາກເຮັດດອກ. ຄືເຮົາຈ້າງພະນັກງານມາເຮັດວຽກນຳເຮົານີ້ກະ ຫຼາຍຄົນກະເຂົ້າອອກເຂົ້າອອກ ຍ້ອນຫຍັງ? ຍ້ອນຂີ້ຄ້ານເນາະ ມັກຄວາມສະບາຍ. ສ່ວນຫຼາຍກໍຈະເປັນລັກສະນະແບບນັ້ນເນາະ. ມັນ ມັນມັກເຮັດແບບແນວສະບາຍໆ ໄດ້ເງິນໄວ ໄດ້ເງິນຫຼາຍ ແລະກໍບໍ່ຈຳເຈເນາະ, ມັກເຮັດແນວໃໝ່ໄປເລື້ອຍໆເນາະ. ການຄ້າປະເວນີມັນຈຶ່ງຕອບໂຈດ ແລະກໍເປັນທາງເລືອກອັນດັບຕົ້ນໆເນາະ ທີ່ວ່າເຂົາເຈົ້າເລືອກ ເພາະວ່າມັນເປັນຫຍັງທີ່ລົງທຶນໜ້ອຍ ແຕ່ວ່າໄດ້ຜົນຕອບແທນດີ ແລະກໍປິດຈອບໄວເນາະ, ປິດຈອບໄວ ຄືມັນບໍ່ຍືດຍາວເນາະ. ຖ້າວ່າຢູ່ໃນລາວເຮົາມີບາໂຮດ ຫຼືວ່າອີ່ຫຍັງນີ້ ບອກເລີຍວ່າຄົນຈະຍາດກັນໄປເຮັດ, ແຕ່ວ່າໃນລາວເຮົາຍັງບໍ່ມີ ແຫ່ງດຽວກໍບໍ່ມີສຳລັບບາໂຮດເນາະ. ແຕ່ວ່າຖ້າເປັນເທັກເປັນບາຫຍັງທົ່ວໄປກະມີຫຼາຍໃນບ້ານເຮົາ, ມັນກະແຝງດ້ວຍການຂາຍບໍລິການແຫຼະ, ແຕ່ວ່າສ່ວນໃຫຍ່ລູກຄ້າເຂົາເຈົ້າຈະໄປຕົກລົງກັນເອງເນາະ, ມັນບໍ່ແມ່ນວ່າເຈົ້າຂອງເທັກ ເຈົ້າຂອງບາເຂົາຊິເປັນຜູ້ຈັດການ ວ່າຊິບໍ່ແມ່ນ, ມີແຕ່ເດັກເສີບກັບນີ້ແຫຼະ ແຂກ ເຂົາຈັດການກັນເອງ ຫຼືວ່າ PR ກັບແຂກ ວ່າຊີ້ ອັນກໍທຳມະດາ ອັນນີ້ຮູ້ຢູ່ແລ້ວເນາະ. ສາເຫດທີ່ບໍ່ຂາຍໃນລາວເນາະ, ອັນນີ້ເປັນຄຳຖາມທີ່ຖືກຖາມຫຼາຍ, ເປັນຫຍັງບໍ່ຂາຍບໍລິການໃນລາວເນາະ? ແນ່ນອນ ສັງຄົມລາວມັນແຄບ, ສັງຄົມລາວມັນແຄບ, ເວລາເຮັດຫຍັງຄົນກໍຮູ້ເນາະ. ສະນັ້ນນີ້ ໄປຂາຍຢູ່ຕ່າງປະເທດ ແລ້ວກໍປະເທດທີ່ໃກ້ຄຽງທີ່ສຸດ ງ່າຍທີ່ສຸດກໍໜ້າຈະນີ້ລະ ໄທ. ຄັນຫວຽດກໍຄືຊິຍາກ, ຍາກນຳພາສາ ບໍ່ແມ່ນຫຍັງດອກເນາະ, ກໍຄືໄປຂາຍຢູ່ຕ່າງປະເທດພຸ້ນ, ມັນເປັນເມືອງໃຫຍ່ ເມືອງກວ້າງ, ຄົນກໍຫຼາຍ, ສັງຄົມບໍ່ແຄບປານໃດເນາະ, ຄົນກໍບໍ່ຮູ້ເນາະ. ແຕ່ວ່າບາງທີນີ້ຄິດວ່າລັກໄປບໍ່ໃຫ້ຄົນຮູ້ຊີ້ນະເນາະ, ໄປເປັນບາໂຮດຊີ້ບໍ່ໃຫ້ຄົນຮູ້, ແຕ່ທາງຮ້ານພັດຖ່າຍລົງ ຄົນລາວຈື່ໝົດທີບເນາະ, ມັນເປັນຮ້ານດັງວ່າຊີ້ ຫຼາຍ. ບາງຄົນລັກໄປເຮັດວຽກນີ້ ຄິດວ່າ ເຂົາບໍ່ຮູ້ດອກວ່າຢູ່ລາວເປັນຄົນດັງມາກ່ອນ, ໄປໄທເຂົາເຈົ້າບໍ່ຮູ້ແບບນີ້ນະ. ແຕ່ຄວາມຈິງທາງຮ້ານເຂົາເຈົ້າຖ່າຍລົງມາ ຄົນລາວຕິດຕາມບັກຫຼາຍໆ ເຂົາຮູ້ໝົດທີບເນາະ. ຫຼາຍຄົນຮູ້ຈັກກັນກໍຫຼາຍນະ, ຮູ້ຈັກກັນກໍຫຼາຍໃນໂຊຊຽວນີ້ ເຂົາໄປເຮັດຢູ່ພຸ້ນເນາະ, ເພາະວ່າເຮັດຢູ່ລາວນີ້ຢ້ານຄວາມລັບມັນແຕກເນາະ, ຫຼືບໍ່ກໍຄົນຕ່າງແຂວງມາຂາຍບໍລິການຢູ່ວຽງ, ຄົນຢູ່ວຽງໄປຂາຍບໍລິການຕ່າງແຂວງແບບນີ້, ເຂົາຈະເຮັດແບບນີ້ຫຼາຍກວ່າ. ບາໂຮດແຫ່ງໜຶ່ງເນາະໃນພາກອີສານ ຫຼືວ່າບາໂຮດແຫ່ງທຳອິດໃນພາກອີສານ ກໍມີຄົນລາວໄປສະໝັກຫຼາຍ. ອັນນີ້ເຈົ້າຂອງຮ້ານເພິ່ນເວົ້າເອງເນາະ ວ່າມີຄົນລາວນີ້ໄປສະໝັກຫຼາຍ ເປັນບາໂຮດຢູ່ທີ່ບາໂຮດແຫ່ງທຳອິດຂອງພາກອີສານເນາະ ຢູ່ຈັງຫວັດຂອນແກ່ນເນາະ. ອັນນີ້ຫຼາຍຄົນໜ້າຈະໄດ້ເຫັນນຳກັນ ຄລິບຕ່າງໆທີ່ວ່າລາວອອກມາ, ເພາະວ່າມັນເປັນບາໂຮດແຫ່ງທຳອິດຂອງພາກອີສານ ແລ້ວກະມີຄົນໄປສະໝັກຫຼາຍ, ຄົນລາວກໍໄປເຊັ່ນດຽວກັນ, ແຕ່ວ່າຜ່ານຫຼືບໍ່ຜ່ານກໍບໍ່ຮູ້ຄືກັນ, ເຮົາກໍບໍ່ເຄີຍໄປເນາະ. ກໍຄືມັນກໍຕ້ອງຄັດເລືອກໜ້າຕາ, ຫຸ່ນ, ຮອຍ, ສີຜິວຫຍັງຕ່າງໆ ເຂົາເຈົ້າກໍຄັດເລືອກ. ແຕ່ວ່າຄົນລາວ ຄົນຫຼໍ່ໆກໍຫຼາຍໃນປັດຈຸບັນ, ໄປເຮັດວຽກຢູ່ໄທກໍຫຼາຍເນາະ, ບາໂຮດຢູ່ກຸງເທບມັນກໍຫຼາຍ. ເຮົາກໍເບິ່ງຢູ່ ກໍຕິດຕາມຢູ່ ກໍຈື່ຢູ່ວ່າແມ່ນຄົນລາວທີ່ວ່າໄປຂາຍບໍລິການຢູ່ພຸ້ນເນາະ. ຍິ່ງເສດຖະກິດລາວບໍ່ດີແບບນີ້ ບວກກັບຄ່າເງິນກີບທີ່ມັນອ່ອນ, ບັນຫາເລື່ອງຄ່າຄອງຊີບກໍກົດດັນ, ທຸກຄົນຕ້ອງດີ້ນລົນເອົາຊີວິດລອດເນາະ. ມັນມີແນວໂນ້ມສູງທີ່ວ່າເຂົາຈະເຂົ້າວົງການເລື່ອງຂອງການຄ້າປະເວນີອີ່ຫຍັງແບບນີ້ຫຼາຍຂຶ້ນ. ທີ່ຈິງນະ ການລັກລອບຄ້າປະເວນີຕາມສື່ໂຊຊຽວນະ ມັນມີຫຼາຍຢູ່ແລ້ວໃນແຕ່ລະວັນ, ແຕ່ວ່າເຮົາທຳທ່າບໍ່ເຫັນກັນຊື່ໆເນາະ. ທີ່ຈິງກໍຮັບຮູ້ຢູ່, ບໍ່ແມ່ນວ່າບໍ່ຮັບຮູ້ເນາະ, ມັນບໍ່ໄດ້ໄປນັ່ງຮ້ານດອກຊຸມື້ນີ້, ສ່ວນຫຼາຍກໍນັດກັນແລ້ວກໍອອກໄປ, ຄ້າຍໆ ຄັນວ່າໃນປະເທດໄທເຂົາຮ້ອງວ່າໄຊລາຍນະ, ແຕ່ວ່າບ້ານເຮົານີ້ ບໍ່ຮູ້ຊິວ່າຈັ່ງໃດ. ຖ້າວ່າເປັນພາສາເກົ່າເຂົາກໍຮ້ອງວ່າແມ່ຈ້າງນັ້ນແຫຼະ, ແຕ່ວ່າຢູ່ບ້ານເຮົາມັນບໍ່ມີຄຳສັບແບບນີ້, ກໍເລີຍວ່າບໍ່ຮູ້ຊິວ່າຈັ່ງໃດ, ໂທນັດກັນເອົາໄປເນາະ ແບບນີ້ນະ. ຄືຍິ່ງເສດຖະກິດມັນບໍ່ດີແບບນີ້ ທຸກຄົນດີ້ນລົນເຮັດທຸກຢ່າງແຫຼະໃຫ້ມັນໄດ້ເງິນເນາະ, ອັນໃດທີ່ມັນໄດ້ເງິນໄວກໍທາງດຽວນີ້ແຫຼະເນາະ. ໃຜຈະເຮັດອາຊີບຫຍັງກໍຢ່າເນາະ, ມັນເປັນສິດທິຂອງໃຜຂອງມັນ, ມັນແລ້ວແຕ່ເຂົາຊິຕັດສິນໃຈວ່າຈະເຮັດຫຍັງ, ແຕ່ວ່າສຸດທ້າຍເວລາມັນເກີດຫຍັງຂຶ້ນມາກໍຕ້ອງຮັບຜິດຊອບຊີວິດຕົນເອງເນາະ, ເພາະວ່າເຂົາຕັດສິນໃຈເຮັດ ເຂົາກໍຮັບຜິດຊອບຊີວິດເຂົາ, ເຮົາກໍບໍ່ໄດ້ໄປຫຍຸ້ງກ່ຽວຫຍັງກັບເຂົາ. ແຕ່ວ່າຢ່າງໃດກໍຕາມເນາະ, ກໍຄືຢາກໃຫ້ມີຄວາມຮັບຜິດຊອບຕໍ່ສັງຄົມ, ຄືເຈົ້າຈະໄປເປັນຄ້າປະເວນີ ຫຼືວ່າເຊັກເວີເກີກໍແລ້ວແຕ່ເນາະ, ແຕ່ວ່າສຸດທ້າຍແລ້ວຖ້າວ່າມັນຕິດໂລກຂຶ້ນມາ ຫຼືວ່າຫຍັງຂຶ້ນມາ ກໍຕ້ອງມີຄວາມຮັບຜິດຊອບຕໍ່ສັງຄົມ, ກໍຄືບໍ່ແຜ່ເຊື້ອ ບໍ່ຂະຫຍາຍເຊື້ອໄປສູ່ຄົນອື່ນ. ຄືບາງຄົນນີ້ເນາະ ຕິດ ຮູ້ວ່າຕົວເອງຕິດແລ້ວພະຍາຍາມເນາະ ຫາໝູ່ເຂົ້າຮ່ວມຂະບວນການ ກໍຄືພະຍາຍາມທີ່ຈະແຜ່ເຊື້ອ, ອັນນີ້ບໍ່ດີເນາະ. ສະນັ້ນຢາກໃຫ້ມີຄວາມຮັບຜິດຊອບຕໍ່ສັງຄົມ ແລ້ວກະເຂົ້າໄປຮັບຢາຕາມຂະບວນການເນາະ, ເພາະວ່າໃນປັດຈຸບັນນີ້ຕົວເລກຜູ້ຕິດເຊື້ອໃນລາວເຮົານີ້ສູງຫຼາຍເນາະ, ແລ້ວກະອັດຕາການເພີ່ມນີ້ກໍໄວ, ແລ້ວກະກຸ່ມອາຍຸກໍນ້ອຍລົງທຸກມື້ໃນການທີ່ເປັນຜູ້ຕິດເຊື້ອ HIV ເນາະ ລາຍໃໝ່ ສ່ວນຫຼາຍອາຍຸຕ່ຳລົງ ຕ່ຳລົງ. ອັນນີ້ກໍເປັນສິ່ງທີ່ໜ້າເປັນຫ່ວງ ເຊິ່ງມັນຕ້ອງໄດ້ຄວບຄຸມພິເສດເນາະ, ເພາະວ່ານັບມື້ມັນຫຼາຍຂຶ້ນໃນປັດຈຸບັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການໃຊ້ຊີວິດ, ບໍ່ວ່າຈະການດື່ມແອລກໍຮໍ ດື່ມເຫຼົ້າ ດື່ມເບຍເນາະ, ຮູ້ທັງຮູ້ຢູ່ແລ້ວມັນທຳລາຍເຊວຕັບໂດຍກົງ. ຖ້າວ່າເຊວຕັບມັນຕາຍກໍເປັນກະດັນກະດັນເນາະ, ກໍຄືພະຍາດຕັບແຂງນັ້ນແຫຼະເນາະ ທີ່ຫຼາຍຄົນອາດຈະຮູ້ນຳກັນ. ຫຼືບໍ່ ການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ, ແມ້ແຕ່ຜັກດິບ ຫຼືວ່າປາແດກດິບເນາະ, ອັນນີ້ກໍຄືໂຕການເລີຍແຫຼະທີ່ເອົາເຊື້ອພະຍາດເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນໄວຣັສຕັບ ໃບໄມ້ໃນຕັບ, ບໍ່ວ່າຈະເປັນເຊື້ອລາຫຍັງຕ່າງໆເນາະ, ລ້ວນແລ້ວແຕ່ມີຜົນກະທົບທັງນັ້ນເນາະ. ຖ້າທ່ານບໍ່ຢາກເປັນໂລກຕັບ ຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນ ດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ແກ້ເມົາຄ້າງໄດ້ດີເນາະ, ສຳລັບທ່ານທີ່ວ່າດື່ມຕອນແລງ ຕື່ນເຊົ້າມາແລ້ວເມົາຄ້າງ ກິນໂຕນີ້ໃສ່ເນາະ ກ່ອນໄປເຮັດວຽກ. ແລະກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.